ຂອງແຊບບ້ານເຮົາຍາມນີ້ພີ່ນ້ອງ ນອກຈາກເຫັດປວກແລ້ວເນາະ ກໍຄືເມນູປູຮວກນີ້ແຫຼະເນາະທຸກຄົນ. ຍາມຝົນແບບນີ້ ລູກຮວກເນາະ ກົບຂຽດມັນກໍຊິໄປວາງໄຂ່ທຸກຄົນ. ເຮົາກໍທຳການລ້າງລູກຮວກ ຕຽມຜັກອີ່ຕູ່ ແລ້ວກະໃສ່ສົ້ມລີມົງແດ່ທຸກຄົນ. ດິມກໍຊິມາເຮັດອຸລູກຮວກກິນເນາະ. ລູກຮວກກໍສາມາດເຮັດກິນໄດ້ຫຼາຍເມນູ ບໍ່ວ່າຊິເປັນໝົກເນາະ ໝົກໄຜ່ອ່ອນໆ ຕັ້ງເທົ່າ ຫຼືວ່າເອົາມາອຸແຫ້ງໆ ຫຼືວ່າເອົາໄປແກງໃສ່ຜັກນາງເລີດກໍແຊບ. ດິມກໍຊິມາອຸປຸງລົດດ້ວຍແປ້ງນົວ ແລ້ວກໍໃສ່ແຕ່ເກືອນີ້ແຫຼະທຸກຄົນ. ປຸງລົດໃສ່ສອງຢ່າງນີ້ເນາະ ເພາະລູກຮວກມັນກໍມີຄວາມແຊບໃນຕົວຢູ່ແລ້ວ ແລ້ວກໍເຕີມນ້ຳຈັກໜ້ອຍ. ເດັດຜັກອີ່ຕູ່ໃສ່ອຸຮວກເດີທຸກຄົນ. ນີ້ ເດັດນ້ອງນາງຕູໃສ່ອຸຮວກຈ້າ. ໃສ່ຜັກອີ່ຕູ່ ອຸຮວກກໍແລ້ວແຕ່ຄົນມັກເນາະພີ່ນ້ອງ. ບາງຄົນກໍຊິມັກໃສ່ຜັກອີ່ຕູ່ ບາງຄົນກໍຊິໃສ່ຜັກຂະແຍງເນາະພີ່ນ້ອງເນາະ ແຕ່ຄວາມແຊບກໍຄ້າຍໆກັນນັ້ນລະ. ເມນູອຸຮວກນີ້ເປັນເມນູທີ່ກິນເຂົ້າເບິດກະຕິບໜຶ່ງໂລດເດີພີ່ນ້ອງ ເພາະວ່າມັນແຊບແຮງເນາະ. ເຖິງຊິມີບໍ່ຫຼາຍ ແຕ່ວ່າເຮົາກິນກັບເຂົ້າໜຽວນີ້ ບ່າຍເຂົ້າເນາະທຸກຄົນ ເຂົ້າກັນຄັກໆ. ຫຼັງຈາກເຮົາປຸງລົດ ເຮົາກໍຄົນເຄື່ອງຄຽງໃຫ້ເຂົ້າກັນ ຈາກນັ້ນກໍຊິນຳມາຕັ້ງໄຟເລີຍ. ດີມເຊື່ອວ່າເມນູນີ້ກໍຄືຊິເປັນເມນູໂປດຂອງໃຜຫຼາຍໆຄົນຄືກັນກັບດີມເນາະພີ່ນ້ອງເນາະ ເພາະວ່າມັນເປັນເມນູທີ່ວ່າແຊບອີ່ຫຼີ. ປີໜຶ່ງກໍຊິໄດ້ກິນແຕ່ລະດູນີ້ແຫຼະພີ່ນ້ອງ ລະດູແລ້ງກໍຊິບໍ່ມີແລ້ວ. ກໍຕົບທ້າຍດ້ວຍໝາກພິກລໍ. ທຸກຄົນ ໃກ້ຊິສຸກເປັນທີ່ຮຽບຮ້ອຍແລ້ວເດີ ເມນູເຮົາ. ຫອມໂຊຍມາແລ້ວ ອຸໃຫ້ນ້ຳບົກໆ. ນີ້ເດີທຸກຄົນ ແລ້ວໆໆໆ ພໍແລ້ວ ສຸກແລ້ວ ສຸກແລ້ວ. ປາດ ຫອມຄັກທຸກຄົນ ຫອມຜັກອີ່ຕູ່ ຫອມສົ້ມລີມົງເນາະ ປະສານກັບຫອມ ອັນນີ້ໝາກພິກລໍເຂົ້າກັນພີ່ນ້ອງ. ໂອ້ ແລ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ອຸຮວກເຮົາ ເຮົາກໍຊິອຸໃຫ້ແຫ້ງໆປະມານນີ້ເລີຍເນາະພີ່ນ້ອງ ຫຼືວ່າບາງຄົນເນາະ ຖ້າຢາກກິນສົດນ້ຳກໍເອົາໄປແກງໃສ່ເນາະພີ່ນ້ອງ ແກງລະຮວກໃສ່ກັບແມງລະງຳນີ້ ໂອ້ ໃສ່ຜັກອີ່ເລີດນີ້ກໍພີ່ນ້ອງ ແຊບຄັກເນາະທຸກຄົນເນາະ. ແຕ່ວ່າມື້ນີ້ເຮົາຊິກິນອຸຊະກ່ອນພີ່ນ້ອງ ດຽວມື້ໜ້າຊິໄປຫາມາແກງກິນເນາະທຸກຄົນ. ແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ ອາຫານບ້ານເຮົາຍາມນີ້ເນາະ ມີແຕ່ລະດູນີ້ແຫຼະພີ່ນ້ອງ ລະດູຝົນເນາະ ເຮົາກໍຊິໄດ້ກິນແລ້ວ. ລູກຮວກກົບເດີທຸກຄົນເດີ ມາເດີກິນເຂົ້ານຳສາວດີມ ມີກ້ອຍປາແດ່ ແລ້ວກໍມີອຸລູກຮວກແດ່ທຸກຄົນ. ສາວດີມກໍຊິກິນກ່ອນເນາະພີ່ນ້ອງ. ໃຜເນາະທີ່ວ່າແບບຈາກບ້ານເກີດເມືອງນອນເນາະພີ່ນ້ອງ ໄປເຮັດງານຢູ່ໃນເມືອງກໍສູ້ໆເດີພີ່ນ້ອງ. ວ່າເຫັນຄລິບສາວດີມແລ້ວ ຖ້າມັກກໍສາມາດຄອມເມັນ ກົດໄລ້ ກົດແຊໃຫ້ດີມເດີທຸກຄົນເດີ. ດີມກໍຕາມວິຖີຊີວິດບ້ານເຮົາແຫຼະພີ່ນ້ອງ ໄປໄຮ່ໄປນາເນາະ ກັບອາຫານເມນູທຳມະຊາດບ້ານເຮົາທຸກຄົນເອີຍ. ປາດ ທຸກຄົນເອີຍ ກິນກັບເຂົ້າໜຽວຮ້ອນໆເນາະ ອຸລູກຮວກນີ້ເຂົ້າກັນຄັກແຮງທຸກຄົນເອີຍ. ໃຜມັກອາຫານບ້ານເຮົາ ເບິ່ງຄລິບແລ້ວກໍຢ່າລືມຝາກກົດໄລ້ກົດແຊໃຫ້ສາວດີມແດ່ເດີທຸກຄົນ.